ຜູ້ຊົມ, ການບໍລິໂພກສັດປ່າຖືວ່າເປັນພຶດຕິກຳທີ່ມີຄວາມສ່ຽງໃນການຕິດພະຍາດຈາກສັດສູ່ຄົນ ແລະ ຍັງຈະເຮັດໃຫ້ສັດປ່າບາງຊະນິດສູນພັນກໍເປັນໄດ້. ຖ້າຫາກບໍ່ມີການປ່ຽນແປງພຶດຕິກຳ, ມັນຈະສົ່ງຜົນກະທົບໂດຍກົງຕໍ່ລະບົບນິເວດ ແລະ ຈະກະທົບຕໍ່ການດຳລົງຊີວິດຂອງປະຊາຊົນໃນທ້ອງຖິ່ນ. ຢຸດພຶດຕິກຳທີ່ມີຄວາມສ່ຽງ, ຫຼຸດການລະບາດຂອງພະຍາດ, ຫຼຸດການສົ່ງຜົນກະທົບຕໍ່ລະບົບນິເວດ. ການບໍລິໂພກສັດປ່າແມ່ນຕິດພັນກັບຄົນລາວມາຫຼາຍຮຸ່ນຄົນ, ດ້ວຍຄວາມເຊື່ອວ່າບໍລິໂພກແລ້ວມີກຳລັງວັງຊາ, ເຮັດໃຫ້ສຸຂະພາບແຂງແຮງ. ແຕ່ເບິ່ງອີກດ້ານໜຶ່ງແລ້ວ, ການບໍລິໂພກສັດປ່າຖືວ່າເປັນພຶດຕິກຳທີ່ມີຄວາມສ່ຽງໃນການຕິດພະຍາດຈາກສັດສູ່ຄົນ ແລະ ຍັງເປັນການເຮັດໃຫ້ສັດບາງຊະນິດສູນພັນໄປກໍເປັນໄດ້. ຖ້າຫາກບໍ່ມີການປ່ຽນແປງພຶດຕິກຳ, ມັນຈະສົ່ງຜົນກະທົບໂດຍກົງຕໍ່ກັບລະບົບນິເວດ. ແນ່ນອນຈະກະທົບຕໍ່ກັບການດຳລົງຊີວິດຂອງປະຊາຊົນໃນທ້ອງຖິ່ນ. ອີງຕາມການໃຫ້ຂໍ້ມູນຂອງທ່ານນາງປະລິນຍາເອກ ອາຈຸສັນ ລາຊະພົນ, ຫົວໜ້າແຜນງານອະນຸລັກອົງການ WWF ປະຈຳລາວ ໃຫ້ຮູ້ວ່າ ການດຳລົງຊີວິດຂອງປະຊາຊົນລາວໃນຫຼາຍໆທ້ອງຖິ່ນແມ່ນຕິດພັນກັບທຳມະຊາດ. ແນ່ນອນ, ການລ່າ, ການນຳໃຊ້ສັດປ່າມາປຸງແຕ່ງເປັນອາຫານ ເພື່ອລ້ຽງຊີວິດຄອບຄົວ ກໍເປັນເລື່ອງປົກກະຕິທີ່ໄດ້ປະຕິບັດກັນມາຫຼາຍຮຸ່ນຄົນ. ແຕ່ຖ້າຫາກການລ່າເປັນການຄ້າ ແມ່ນສົ່ງຜົນກະທົບໂດຍກົງຕໍ່ກັບຄວາມສົມດຸນຂອງລະບົບນິເວດຢ່າງແນ່ນອນ, ສ້າງຜົນປະໂຫຍດໃຫ້ແກ່ຜູ້ຄ້າຜູ້ຂາຍ, ສ່ວນປະຊາຊົນທີ່ອາໄສຢູ່ໃນບໍລິເວນດັ່ງກ່າວນີ້ກໍຈະໄດ້ຮັບຜົນກະທົບເຊັ່ນກັນ. ເວລາມັນມາເກີດມີຜົນກະທົບຫັ້ນ ແມ່ນຍ້ອນເຮົາໄປນຳໃຊ້ເກີນຄວນເນາະ, ເອົາຫຼາຍໂພດຈັ່ງຊີ້ນະ. ຄັນສົມມຸດວ່າຄືມີຄົນກິນຊື່ໆຢູ່ພາຍໃນປະຊາຊົນທີ່ວ່າຢູ່ອ້ອມຂ້າງ ຜູ້ເຂົາຕິດພັນແທ້ໆ ເອົາມາກິນພໍຢູ່ພໍໃຊ້ ມັນກໍໜ້າຈະບໍ່ມີບັນຫາຫຍັງ. ແຕ່ໃນກໍລະນີທີ່ມັນມີບັນຫາ ຄືເຮົາເອົາມາຂາຍ ເອົາມາເປັນຈຳນວນຫຼາຍໆ ເອົາອອກມາຈົນສ້າງຄວາມໃຫ້ມີການສູນເສຍ ບໍ່ມີຄວາມດຸ່ນດ່ຽງທາງດ້ານລະບົບນິເວດ, ອັນນັ້ນຈັ່ງວ່າກາຍມາເປັນບັນຫາພະຍາດອັນຕິດຕໍ່ ເໝືອນຕິດແປດ ພະຍາດຕິດຕໍ່ຈາກອັນຄົນສູ່ສັດ ສັດສູ່ຄົນນີ້. ອັນໂຕໜຶ່ງທີ່ວ່າໜ້າກັງວົນຄືອັນວໍ້ເນາະ, ວໍ້ນີ້ອາດຈະຕິດບັນດາໝາປ່າ. ບັດນີ້ ຄວາມອັນຕະລາຍຂອງມັນຄືຢູ່ບ່ອນໃດ? ປະເພດສັດໝາປ່ານີ້ເນາະ ມັນຈະຢູ່ນຳກັນເປັນຝູງ, ຄັນໂຕໜຶ່ງຕິດ ມັນຈະຕິດເບິດເດ້. ເນື່ອງຈາກປັດຈຸບັນມີພະຍາດທີ່ເກີດຈາກສັດປ່າຫຼາຍຊະນິດ, ໂດຍສະເພາະແມ່ນພະຍາດທີ່ຖືກເອີ້ນວ່າພະຍາດວັນໃໝ່, ເປັນພະຍາດຫຼາຍຊະນິດທີ່ເກີດຈາກສັດຕາມແຕ່ລະໄລຍະທີ່ສາມາດຕິດຕໍ່ໃສ່ຄົນ. ປັດຈຸບັນທາງ WWF ກໍໄດ້ມີການເຝົ້າລະວັງການລະບາດຂອງພະຍາດຈາກສັດລ້ຽງສູ່ສັດປ່າ ເຊັ່ນ ພະຍາດອະຫິວາໝູອາຟຣິກາ, ໝູຫູກ່ຳ ທີ່ຈະຕິດໃສ່ສັດປ່າ, ໝູປ່າເຂົ້າມາຫາກິນຢູ່ໃນຊຸມຊົນ ຫຼື ໝູລ້ຽງເຂົ້າໄປຫາກິນໃນປ່າ. ນອກຈາກນັ້ນຍັງມີພະຍາດໄຂ້ເລືອດດຳ ແລະ ພະຍາດວໍ້, ເຊິ່ງມີກໍລະນີທີ່ພະຍາດວໍ້ຕິດໃສ່ໝາປ່າ ໂດຍມີໝາບ້ານເປັນໂຕແຜ່ເຊື້ອ. ດັ່ງນັ້ນ, ການບໍລິໂພກສັດປ່າທີ່ຫຼາຍຄົນມີຄວາມເຊື່ອວ່າເປັນຢາກຳລັງ ແລະ ດີຕໍ່ສຸຂະພາບນັ້ນ, ມັນຍັງບໍ່ທັນມີການຢັ້ງຢືນທາງວິທະຍາສາດ, ແຕ່ສິ່ງທີ່ແນ່ນອນກໍແມ່ນມີຄວາມສ່ຽງຕໍ່ກັບການຕິດເຊື້ອພະຍາດຈາກສັດຫຼາຍກວ່າ. ດັ່ງນັ້ນ, ຖ້າຫາກຄົນເຮົາສາມາດປັບປ່ຽນພຶດຕິກຳໃນການບໍລິໂພກສັດປ່າ, ກໍຈະເປັນການປະກອບສ່ວນທີ່ສຳຄັນໃນການຟື້ນຟູຄວາມອຸດົມສົມບູນຂອງລະບົບນິເວດ.